ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ພາຍໃຕ້ການເປັນປະທານຂອງສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ຫົວໜ້າອະນຸກຳມະການເນື້ອໃນສາມວັນປະຫວັດສາດ, ມີຄະນະປະທານ, ບັນດາການນຳພັກລັດ, ນັກວິທະຍາສາດເຂົ້າຮ່ວມ. ສະຫາຍສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ໄດ້ກ່າວວ່າ, ກອງປະຊຸມສຳມະນາວິທະຍາສາດລະດັບຊາດ ພາຍໃຕ້ຫົວຂໍ້ ລະນຶກວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແມ່ນມີຄວາມໝາຍສຳຄັນທາງດ້ານປະຫວັດສາດ, ທິດສະດີ ແລະ ພຶດຕິກຳ, ກາຍເປັນໂອກາດທີ່ພວກເຮົາຈະໄດ້ພ້ອມກັນຫວນຄືນມູນເຊື້ອປະຫວັດສາດອັນພິລະອາດຫານ ແລະ ຜົນງານອັນຍິ່ງໃຫຍ່ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ແລະ ມູນເຊື້ອແຫ່ງຄວາມສາມັກຄີເປັນຈິດໜຶ່ງໃຈດຽວຂອງປະຊາຊົນລາວບັນດາເຜົ່າ ທີ່ບໍ່ຍອມເປັນຂ້ອຍຂ້າ, ບໍ່ຍອມໃຫ້ຈັກກະພັດຕ່າງດ້າວມາກົດຂີ່ຂົ່ມເຫງ ແລະ ໄດ້ມີການຕໍ່ສູ້ກັບສັດຕູທຸກໂຕຂອງຊາດຢ່າງພິລະອາດຫານ, ສາມາດເອົາຊະນະສັດຕູຂອງຊາດ ແລະ ລົບລ້າງລະບອບລາຊາທິປະໄຕທີ່ລ້າສະໄໝ, ສະຖາປະນາລະບອບສາທາລະນະລັດ ປະຊາທິປະໄຕ ປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975 ເຊິ່ງເປັນການປະຕິວັດຊາດປະຊາທິປະໄຕທີ່ໄດ້ຮັບໄຊຊະນະຢ່າງສະຫງ່າງາມ. ຕະຫຼອດໄລຍະ 50 ປີຜ່ານມາ ທີ່ພັກ ແລະ ລັດຖະບານ ພ້ອມດ້ວຍປະຊາຊົນລາວບັນດາເຜົ່າ ໄດ້ປຸ້ມລຸມກັນໃນການປະຕິບັດສອງພາລະກິດທີ່ພັກ ແລະ ລັດຖະບານໄດ້ວາງໄວ້ດ້ວຍຄວາມຮັບຜິດຊອບສູງ ແລະ ສາມາດບັນລຸຜົນສຳເລັດອັນສຳຄັນໃນຫຼາຍດ້ານ, ໂດຍເລີ່ມຈາກໄລຍະການເຮັດໜ້າທີ່ໃນການຮຳບາດແຜສົງຄາມ, ປົວແປງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າ, ໄດ້ນຳພາປະເທດຊາດດຳເນີນນະໂຍບາຍປ່ຽນແປງໃໝ່, ສຸມໃສ່ພັດທະນາເສດຖະກິດສັງຄົມຂອງປະເທດຊາດຢ່າງຕັ້ງໜ້າ, ສາມາດສ້າງໄດ້ພື້ນຖານວັດຖຸເຕັກນິກ, ພື້ນຖານທາງດ້ານເສດຖະກິດສັງຄົມໃຫ້ໄດ້ຮັບການພັດທະນາຢ່າງຕໍ່ເນື່ອງ. ແລະ ເມື່ອທຽບກັບໄລຍະກ່ອນປົດປ່ອຍປະເທດຊາດໄດ້ມີໂສມໜ້າໃໝ່, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບໄດ້ຮັບການປັບປຸງແກ້ໄຂໃຫ້ດີຂຶ້ນ. ພ້ອມນັ້ນ, ໃນທີ່ປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ ແລະ ສ້າງຄວາມເຂົ້າໃຈໃຫ້ເລິກເຊິ່ງ ເພື່ອຄົ້ນໃຫ້ເຫັນສະພາບ ແລະ ເນື້ອໃນຜົນງານໃຫຍ່ໆ ຕະຫຼອດໄລຍະ 50 ປີ ແຫ່ງການສ້າງສາພັດທະນາປະເທດ, ໃຫ້ກຳແໜ້ນເນື້ອໃນ, ແນວຄິດ ແລະ ຄວາມເປັນແບບຢ່າງ ຄຸນສົມບັດສິນທຳປະຕິບັດອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ. ທັງນີ້ກໍເພື່ອແນໃສ່ສ້າງພື້ນຖານຄວາມຮູ້ທາງດ້ານທິດສະດີ ແລະ ພຶດຕິກຳປະຕິບັດ ທີ່ສອດຄ່ອງກັບຄວາມເປັນຈິງຂອງຍຸກສະໄໝ, ເພື່ອເປັນບ່ອນອີງໃນການກຳນົດທິດທາງໃນການປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ບັນລຸໄດ້ຕາມຄາດໝາຍ.